ມາ ໄປ ບືນ ໄປ ຂຶ້ນ ໄປ ວ່າຊິເອົາຂອງໜັກມາໃຫ້ມື້ນີ້ເນາະ ບືນ ເບິ່ງເດີ ໄດ້ບໍ່? ໄດ້ເນາະ ຊ່ຳນີ້ ເອີບ ເອີ ໂອ້ຍ ເບົາໆ ມາ ໃຫ້ເນາະ ອ້າຍລຳແບກສອງເປົາເນາະ ໂອ້ ງາມລະບາດນີ້ເນາະ ເຫຼືອແຕ່ລູກຕົງລູກຕິ່ງ ທາຊົງທາສີເນາະ ອັນນັ້ນເກັບຕົກນຳຫຼັງເນາະ. ເອົາເນາະ ລົມຊ້ຳມື້ນີ້ພີ່ນ້ອງເອີຍເນາະ. ເອົາ ຖືວ່າໃສ່ໂຕອັນນ່າ ຂ້າງໜ້າ ຫຼືວ່າທວນບໍ່ເນາະ ຂ້າງໜ້າທາງນັ້ນກໍແລ້ວແລ້ວ. ໂອ້ ໄວຢູ່ເດ້ພີ່ນ້ອງເອີຍ ພວກອັນນ່ານັ້ນກະຖືວ່າຍິງເບິດແລ້ວເນາະ ຝັ່ງນັ້ນກໍໄດ້. ໂອ້ ເນາະ ເອົາ ພີ່ນ້ອງເອີຍ ມື້ນີ້ກໍເອົາຂອງໜັກເດ້ມາໃຫ້ທາງນ້ອງບຸດພີ່ນ້ອງເອີຍເນາະ. ກໍຄືເຂົ້າພີ່ນ້ອງເນາະ ເຂົ້າສາມກະສອບເລີຍມື້ນີ້ເນາະ ຖືວ່າຈັດໜັກຈັດເຕັມເນາະ. ພໍດີທາງພໍ່ເພິ່ນຝາກເງິນມາເພີ່ມເຕີມເນາະ ເຫັນວ່າທາງພໍ່ລາວວ່າເຂົ້າກິນເບິດເນາະ ທາງພໍ່ເພິ່ນກໍສົ່ງເງິນມາເພີ່ມເຕີມອີກເນາະ ມາຊື້ເຂົ້າສາມເປົາເລີຍພີ່ນ້ອງເນາະ. ເອົາ ກ່ອນອື່ນສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ກະຄື ພຸ້ນເນາະ ມາ ນ້ອງບຸດ ຂຶ້ນ ບືນຂຶ້ນມາຈົນສຸດເລີຍນະພີ່ນ້ອງ. ບືນຂຶ້ນມາຈົນວ່າສຸດເລີຍ ນີ້ ສາມເປົານີ້ເນາະ. ເນາະ ສະບາຍດີເດີຕູ້ເດີ. ໂດຍ ສະບາຍດີ. ນີ້ແຫຼະຂອງໜັກນີ້ ສາມເປົາເລີຍເດ້ເນາະ. ແບກເອົາເນາະ ໃກ້ສຸດແລ້ວເດ້ນີ້ ບືນຂຶ້ນມານີ້ ເຫັນບໍ່ນີ້? ເຫັນໄດ້ ມັນຄືສູງ ກົ້ນມັນຄືສູງແທ້ບາດນີ້. ເບິ່ງແນ່ມັນຄ່ອຍເດ້. ເອົາເລີຍ ຄຸນ ແຊງກັນຍົວຊະເລີຍ ເຈົ້າຕົກລົງໄດ້ເລີຍ. ເອົາຂຶ້ນເຮືອນນີ້ເລີຍ. ເອົາຂຶ້ນເຮືອນເລີຍບໍ່? ຈ້ະ. ຂຶ້ນເຮືອນໃໝ່ໂລດແລ້ວ. ຂຶ້ນເຮືອນໃໝ່ເລີຍບໍ່? ຈ້ະ. ເອົາຂຶ້ນເຮືອນໃໝ່. ອໍ ຢ້ານແບ້ກິນ. ຢ້ານແບ້ກິນບໍ່? ຈ້ະ. ເອົາເນາະ ສາມເປົາເລີຍ. ມາ ນ້ອງບຸດເປົາໜຶ່ງ ມາ ເອົາໃບບ່າມາ. ເງິນ 100 ດອນ ພໍດີຊື້ເບິດເລີຍ ບ່າວບຸນກໍໄດ້ເນາະ ຊື້ໄຂ່ໃຫ້ລາວສີ່ແຕະ. ມາ ໄປ ບືນ ໄປ ຂຶ້ນ ໄປ ວ່າຊິເອົາຂອງໜັກມາໃຫ້ມື້ນີ້ເນາະ ບືນ ເບິ່ງເດີ ໄດ້ບໍ່? ໄດ້ເນາະ ຊ່ຳນີ້ ເອີບ ເອີ ໂອ້ຍ ເບົາໆ ມາ ໃຫ້ເນາະ ອ້າຍລຳແບກສອງເປົາເນາະ. ອໍ ຖືວ່າຈວດຈາດຢູ່ເນາະ ໄວ ເອົາລົງໂລດໄຂ່ນະ ໄຂ່ເອົາລົງໂລດເນາະ ເອົາໄວ້ທອດໄວ້ຕົ້ມເນາະ ໄວ້ທອດໄວ້ຕົ້ມນີ້ນະ ໄຂ່ ສ້າງເປັນ ສ້າງມານີ້ ໂດຍ ຂຶ້ນປາດຸກ ບໍ່ ໄດ້ປາດຸກບໍ່? ຖືກຈັນ ຮະ ຕົ້ມປາດຸກ ໂອ້ ໃຫຍ່ບໍ່? ໃຫຍ່ ໂອ້ ຕົ້ມເບິດເລີຍ ຕົ້ມ ຖືກຈັນມື້ນີ້ເນາະ ໂຕໜຶ່ງ ໂຕໜຶ່ງ ເນາະ ໂອ້ ເອົາໄວ້ນີ້ໄຂ່ເນາະ ແຕ່ວ່າເຂົາຂຶ້ນໄວ້ເທິງເລີຍ. ໂດຍ ເອົາ ໂອ້ ວ່າຊິໃຫ້ນ້ອງບຸດແບກເບິດສາມຢູ່ພີ່ນ້ອງເອີຍ ແບກເປົາໜຶ່ງ ເນາະ ຖືວ່າສາມເປົານີ້ກຸ້ມຢູ່ດອກບາດນີ້ເນາະ. ໂດຍ ເຖິງເຕີບບາດນີ້ເພື່ອຊິນັ້ນເນາະ ຊື້ມາມື້ນີ້ກໍຄຶ້ມໆ ຝົນຊ້ຳ ຝົນຕົກຢູ່ບໍ່? ເຫັນຂັບລົດມາມັນປ່ອຍໆ. ບໍ່ ບໍ່ໄດ້ຕົກ. ບໍ່ໄດ້ຕົກບໍ່? ໂດຍ. າະ. ໂອ້ ຖືວ່າເພິ່ນເຮັດໄວຢູ່ເດ້ເນາະ. ອັນນັ້ນເພິ່ນເຮັດແຕ່ວານນີ້ບໍ່ ໂຕນັ້ນນະ? ໂດຍ. ອໍ ອັນນີ້ເຊົ້ານີ້ບໍ່? ໂດຍ. ມື້ນີ້ໜ້າຈະແລ້ວ ແລ້ວກໍໜ້າຈະຕໍ່ທາງນີ້ເລີຍໄດ້ນີ້ເນາະ. ໂດຍ. ຫຼືວ່າເພິ່ນຊິຕໍ່ທາງໃດ ດຽວເບິ່ງນຳກັນພີ່ນ້ອງເອີຍເນາະ. ເອົາ ຖືວ່າຊ່າງເພິ່ນມາແຕ່ເຊົ້າເນາະ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ຮະ? ບໍ່ໄດ້ໄປຊ່ອນປາບໍ່? ວ່າຊິໄປຢູ່ ແຕ່ມັນໜາວ. ໜາວ. ໂດຍ. ເປັນລົມໆແດ່ມື້ນີ້ເນາະ. ໂດຍ. ໄປ ສັນຍ່າງຂຶ້ນເທິງພຸ້ນເດີ ໄປເນາະ. ຈັ່ງໃດ ເລາະເບິ່ງກ່ອນ. ຈວດຈາດເນາະ. ເບິດຈັກຕັບເດ້ ເພິ່ນເຮັດເບິດຈັກຕັບເດ້. ໂອ້ຍ ໂອ້ ໂອ້ ຕຳແອວບາດນີ້ ກົ້ມບໍ່ມິດ. ໂອ້ຍ ໄວຢູ່ເນາະ ແລ້ວແຫຼະ. ແง้ມຮຽບຮ້ອຍ ເບິດ ເບິດຈັກຕັບແລ້ວຊ່າງ? ເບິດຫຼາຍຕັບເລີຍເນາະ. ໂດຍ. ແຕ່ວ່າເພິ່ນໜ້າຈະແອ້ມຂ້າງນອກກ່ອນບໍ່ ຫຼືວ່າຈັ່ງໃດເນາະ. ແລ້ວກະໃສ່ໂຕນີ້ ນີ້ ທວນໂຕນີ້ ແຕ່ວ່າໂຕນັ້ນແລ້ວໄປແລ້ວເນາະ. ສີແດງອ່ອນຕ້ອງງາມພີ່ນ້ອງເອີຍ. ໂອ້ ບໍ່ຕັ້ງຫັ້ນໄດ້ບໍ່ເຂົານະ? ຕັ້ງຫັ້ນເລີຍ. ເອົາ ຈວດຈາດໄດ້ເຕີບ ຊ່າງເພິ່ນກໍໄດ້ ບໍ່ເກີນມື້ສອງສາມມື້ກໍແລ້ວແລ້ວນີ້ເນາະ. ໂດຍ. ຈັກໜ້ອຍກໍຫ້າມື້ຫ້າວັນຂຶ້ນແລ້ວນີ້ ບໍ່ເຫິງດອກເນາະ. ໄດ້ຢູ່ເຮືອນໃໝ່ແລ້ວບາດນີ້ ຍົກເບິ່ງດູ ໂອ້ ແໜ້ນເດ້ເນາະ. ໂດຍ. ແໜ້ນແລ້ວ ແໜ້ນແລ້ວ ເພິ່ນຍຶດອັນນ່າ ພວກຝາຫຍັງເຂົ້າ ມັນແໜ້ນນະ. ເອົາໄດ້ປາຕິ ໃຫ້ໂຕໃຫຍ່ບໍ່? ໂດຍ. ກິນນະ ປາ ໃຫ້ເບິ່ງ ເພິ່ນທັນໄດ້ກິນບໍ່? ເຂົາກິນແລ້ວ. ໂອ້ ປາດຸກ. ໂດຍ. ແກງບໍ່ນີ້ນະ? ໂດຍ. ໂອ້ ປາດຸກກໍມີໂຕໃຫຍ່ຖືກປານໃດເນາະ. ໂດຍ. ເອົາ ມັນເຂົ້າອັນວ່າອັນນັ້ນເນາະບໍ່? ໂດຍ ເຂົ້າອີ່ຫຍັງ? ເຂົ້າຈັນ ຈັນເນາະ. ໂດຍ. ອັນລາວໃສ່ນະ ເຂົ້າເສີຍເນາະມື້ນີ້ເນາະ. ໂດຍ. ວານນີ້ມັນບໍ່ເຂົ້າເນາະ. ໂດຍ. ໂດຍ ໂດຍ. ໂຕນີ້ໜ້າຈະແລ້ວມື້ນີ້ເນາະ. ໂດຍ. ແລ້ວເນາະ ຊ່າງມື້ນີ້ເນາະ ທາງນີ້ເນາະ ຫຼືຕໍ່ທາງນີ້ເລີຍບໍ່? ຕໍ່ເລີຍ. ເອົາທາງນີ້ ທາງນອກກ່ອນ ແລ້ວຈັ່ງເຂົ້າໃນບໍ່? ປາກ່ອນມື້ນີ້. ໂດຍ ໂດຍ. ເບິດໄປຈັກຕັບນະ? ຈັກເທົ່າໃດແລ້ວ ມີແຕ່ແກະ ແກະຕະຫຼອດແຫຼະ. ບໍ່? ເຫຼືອອ້ອມທາງນັ້ນ ແລ້ວກໍອ້ອມມານີ້ ບາດນີ້ເນາະ ອ້ອມມານີ້. ທາງນີ້ກໍເຮັດຍາວເລີຍ ທາງນີ້ກໍນະ ຕໍ່ຍາວເລີຍ. ທາງເພິ່ນພັກກິນເຂົ້າ ລຸຍຕໍ່ເລີຍເນາະ ເພິ່ນກໍໄດ້ເນາະ ບໍ່ໄດ້ພັກເນາະ. ລົມເຢັນແດ່ມື້ນີ້ ອາກາດເຢັນໆມື້ນີ້ເນາະ. ຕັ້ງໄວ້ຫັ້ນເລີຍບໍ່ເຂົ້າ ຫຼືວ່າແນວໃດ? ບໍ່ ເອົາໄວ້ຢູ່ເທິງ. ເອົາມາໄວ້ທາງນີ້ບໍ່? ໂດຍ. ຕ້ອງລາກມາພີ້ເດ້ນີ້ ເອົາມາກອງໄວ້ນີ້ເນາະ. ໂດຍ. ຕັ້ງໃຫ້ມັນທາງຍ່າງຂຶ້ນຍ່າງລົງເດ້. ຕໍ່ໂຕນີ້ ແລ້ວຂ້າງນອກແລ້ວເພິ່ນຈຶ່ງຕໍ່ຫ້ອງນະ ເອົາຂ້າງຫ້ອງເນາະ. ໂດຍ. ຫ້ອງລະເນາະ. ເອົາ ໃກ້ລະ ໃກ້ລະ ບໍ່ເກີນ 4 ມື້ນະ 4 ມື້ 5 ມື້ນະເນາະ ກະເລີ່ມ ມື້ວານນີ້ກໍຍັງໄດ້ຫຼາຍເຕີບ ມື້ນີ້ເຕັມມື້ນະ ມື້ວານນີ້ໄລ່ແທບບໍ່ເຕັມຊ້ຳ ມື້ວານເນາະ. ໂດຍ. ຄາວດຽວນີ້ ເພິ່ນຈະເກັບໂຕນີ້ກ່ອນ ໂຕເທິງນີ້ກ່ອນ ແລ້ວກະ ໄລ່ມານີ້ ໄລ່ມາທາງນີ້ບາດນີ້ເນາະ. ຄັກແລ້ວບາດນີ້ ສີຄືກັນລະວະ ເປັນຫົວສີອັນດຽວກັນເນາະ. ໂດຍ ສີງາມ ສີງາມຄັກອີ່ຫຼີນະ. ກໍຖືວ່າບໍ່ໄດ້ໄປ ສອນປູສອນປາຊ້ຳເນາະ. ໂດຍ. ຫາລົງສອນມື້ອື່ນເດີ. ໂດຍ. ສອນກຸ້ງເດີ. ໂດຍ. ມື້ອື່ນສອນກຸ້ງເດີ ມື້ອື່ນເດີ. ປາກໍລາວໃສ່ອັນນີ້ເອົາເນາະ ລາວບໍ່ໄດ້ໃສ່ເບັດຊ້ຳເນາະ. ໂດຍ. ເລີຍບໍ່ໄດ້ຫຼາຍໂຕປານໃດ ມັນເຂົ້າໂຕດຽວເນາະ. ໂດຍ. ມັນຍັງບໍ່ທັນຮ້ອນດອກ ຄັນມັນຮ້ອນມັນເຂົ້າຫຼາຍໂຕ. ມັນເຂົ້າໄປຟັກໄຂ່ເດ້. ປາດຸກປາຄໍ່ເນາະ. ໄປຊະ ລົງລ່າງພຸ້ນແຫຼະເນາະ ລົງເບິ່ງ ຍ່າງເບິ່ງເລາະເບິ່ງຂ້າງລ່າງລອບໆກ່ອນພີ່ນ້ອງເອີຍ. ຕຳຫຼັງມື້ກີ້ນີ້ເນາະ ກົ້ມບໍ່ວິດ. ຮຶບ ໄປ ໂອ້ຍ ໂອ້ຍເນາະ ອັນຫ່າງເພິ່ນນີ້ກໍໄດ້ ຕຳຫົວ ຕຳຫຼັງ. ຮະ ອັນນີ້ບໍ່? ບໍ່ແລ້ວ ບໍ່ແກ້ແລ້ວ ຢ່າລະເນາະ. ອຶບ ຊ່າງເພິ່ນເຕີມ M100 ບໍ່? ດຽວເອົາ M100 ໃຫ້ຊ່າງກ່ອນເດີ ແປັບໜຶ່ງ. ໂດຍ. ເອົາ ຢາຍຊ່າງດູ. ໄປໃຫ້ຊ່າງພຸ້ນລະ ຢູ່ປາງນີ້ກໍໄດ້ ນີ້ ມາຍູ້ນເອົາຢູ່ພີ້ກໍໄດ້ນີ້. ພີ້ ເພິ່ນຢູ່ພີ້ ເອົາມາໃຫ້ເພິ່ນໂລດໄດ໋ ເພິ່ນຢູ່ລຸ່ມ. ເອົາໄປຢາຍພຸ້ນ ບໍ່ ພຸ້ນ ເພິ່ນຢູ່ພຸ້ນ ເອົາມາເບິດໂລດໄດ໋ ເພິ່ນຢູ່ ໄປຢືນພຸ້ນກໍໄດ້. ວ່ານີ້ຝັງຫາງນີ້ໝ້າງກ່ອນບໍ່? ໂດຍ. ໂອ້ຍ ຢູ່ທີ່ສາມເນາະ. ນັອດອັນວ່າຍັງຫຼາຍບໍ່? ບໍ່ພໍແລ້ວ ບໍ່ພໍດອກ ອັນພໍນະ ອີກຖົງໜຶ່ງເນາະ. ຢູ່ໃນແຖວນີ້ມີບໍ່? ໂດຍ ໂດຍ. ຢູ່ໃນຮ້ານແຖວນີ້ມີບໍ່ນັອດນະ? ບໍ່ມີ. ເພາະວ່າມັນອັນວ່າບໍ່ມີໄດ໋ ອັນວ່າໃນຮ້ານເຮົາຊື້ວານນີ້ກະສອງຮ້ານເບິດ ໄດ້ຖົງດຽວ. ມັນມີຢູ່ ມັນສັ້ນກວ່ານີ້ໜ້ອຍໜຶ່ງນະ ໄດ້ບໍ່? ບໍ່ໄດ້ແລ້ວ. ອັນຊ່ຳນີ້ນະພໍດີເນາະ. ຊ່ຳນີ້ເກົ່ານີ້ແຫຼະ. ດຽວຊິອັນນ່າຫາມາອີກເນາະ ເພາະວ່າມັນບໍ່ມີວານນີ້ ກໍໄດ້ເອົາມາຖົງດຽວກ່ອນ. ໃນຮ້ານອັນວ່າສັ່ງໄມ້ສະຫຼານີ້ກໍບໍ່ມີຄືກັນ ເບິດແລ້ວຫວາ. ຢູ່ຕາລາງຜູ້ໜຶ່ງເນາະ ຢູ່ເທິງສາມ. ເຮັດຫ້າງມັນກະສະບາຍ ການຈັບໃສ່ເນາະ. ງາມບໍ່ບັດນີ້ ງາມບໍ່? ງາມ. ງາມເນາະເນາະ. ໂດຍ. ໃສ່ຝານີ້ງາມເນາະ. ໂດຍ. ໃນໃສ່ປະຕູຍັງງາມເລີຍນີ້ເນາະ. ຕອນນີ້ຫາກັນໃສ່ຝາເດ້ ນີ້ເຮັດມື້ເຊົ້ານີ້ເນາະ. ບໍ່ເຫິງດອກພີ່ນ້ອງເອີຍເນາະ. ນີ້ກໍໄດ້ເສັດສົມບູນແລ້ວ. ໂອເຄ ໂອເຄ. ແຈບມັບບໍ່? ແຈບມັບ. ແຈບຄັກ ແຈບຄັກ. ເຮີ້ຍ ເບິດໂບກແຕງເຈົ້ານະ? ໝົດ. ຮະ? ໝົດເຂົ້າແກັບ. ໂອ້ຍ ບໍ່ໄດ້ກິນນຳຊ້ຳອັນນີ້ເນາະ. ໂດຍ. ຕາຍແລ້ວອັນນີ້ ບໍ່ໄດ້ກິນນຳ. ເບິດຄັກລະບາດນີ້ ຜັກລາວກະຫຍຸ້ງກະຕຸງຢູ່. ລົກໃສ່ອັນວ່າແກງປາຢູ່ບໍ່ນີ້? ໂດຍ. ແກງປຸງແກງປາເນາະ. ແຕ່ນ້ຳ ອັນນ້ຳໃຊ້ນ້ຳສອຍນີ້ເຈົ້າບໍ່ໄດ້ໃຊ້ນ້ຳເຊຕິ? ບໍ່. ນ້ຳບາດານນີ້ບໍ່? ໂດຍ. ອໍ ເນາະ. ມື້ນີ້ແລ້ວນີ້ກໍຕໍ່ພີ້ເລີຍ ແລ້ວຂ້າງນອກກ່ອນຈັ່ງເຂົ້າໃນຫ້ອງເນາະຊ່າງເນາະ. ເພາະວ່າມັນຊິໄດ້ເຮັດຫ້າງເທື່ອດຽວເລີຍເນາະ ເຮັດຫ້າງຮອບດຽວມັນຈົບເລີຍ. ວ່າອ້ວນໆ ບາດນີ້ ອ້ວນວ່າຫັ້ນເນາະ ຮຽບຮ້ອຍ. ຂຶ້ນນອນບາດນີ້ກໍອຸ່ນແລ້ວບາດນີ້ ນ້ອງບຸນເນາະ. ໂດຍ. ຜູ້ບ່າວມາເຄາະປອກໆໆ ແລ້ວບາດນີ້ເນາະ. ເຮືອນແລ້ວແລ້ວເອົາຜົວເນາະ. ບໍ່. ຮະ? ບໍ່. ເອົາເຮືອນແລ້ວຜົວບໍ່ໄດ້ຢູ່ໃດ ຕ້ອງໄປຢູ່ເຮືອນຜົວໃດ. ໂດຍ. ແມ່ນລະຫວາ? ແມ່ນ. ບໍ່ຢາກໄປກໍໄດ້ຕິ? ຮະ? ບໍ່ຢາກໄປເຮືອນຜົວກໍໄດ້ຫວາ? ບໍ່ໄດ້. ບໍ່ໄດ້ບໍ່? ໂດຍ. ຈຳເປັນຕ້ອງໄປບໍ່? ໂດຍ. ໂອ້ ບໍ່ໄດ້ຢູ່ໄດ້ໃສ່ເຮືອນງາມນີ້ເນາະ. ເອົາຜົວແລ້ວໄປຢູ່ເຮືອນຜົວເລີຍບາດນີ້ ມີແຕ່ພໍ່ກັບນ້ອງຊາຍເນາະໄດ້ຢູ່ເນາະ. ໂດຍ. ຜູ້ຍິງນີ້ຕັດສິດໂລດເນາະ ບໍ່ໄດ້ຢູ່ເນາະ. ໂດຍ. ແມ່ນໄປເຮືອນຜົວຢ່າງດຽວເນາະ. ສະຫຼະສິດໄດ້ຜູ້ຍິງນີ້ ເຮືອນງາມສ່ຳໃດກໍແມ່ນຕ້ອງໜີຈາກເດ້ເນາະ. ໂດຍ. ເພາະວ່າຫຼັກໆເລີຍສ່ວນຫຼາຍມີແຕ່ຜູ້ຊາຍຢູ່ເຮືອນເນາະ ຜູ້ຍິງນີ້ແມ່ນໄປເຮືອນຜົວຢ່າງດຽວ ບໍ່ຄ່ອຍໄດ້ຢູ່ເນາະ. ໄປ ພາຍ່າງອ້ອມໆເບິ່ງທາງໜ້າ ທາງໜ້າເດ້ ທາງໜ້າເນາະ ທາງໜ້າ. ວານນີ້ເຮັດທາງນີ້ເນາະ ວານເນາະ. ອໍ ວານທາງນີ້ ໂອ້ ງາມລະບາດນີ້ເນາະ ເຫຼືອແຕ່ລູກຕົງລູກຕິ່ງ ທາຊົງທາສີເນາະ ອັນນັ້ນເກັບຕົກນຳຫຼັງເນາະ ພີ່ນ້ອງເອີຍ. ຖືວ່າເບິດຈັດເນາະ. ພໍດີງົບມາພໍດີ ກໍເລີຍໄດ້ມາ ປາເວລາມາໃຫ້ຊ່າງເພິ່ນດຳເນີນການຕໍ່ ຊັ້ນ ໂອ້ ຢຸດຍາວເຕີບແລ້ວພີ່ນ້ອງເອີຍເນາະ. ຍັງດີທີ່ວ່າທາງພໍ່ເພິ່ນຝາກເງິນມາ ແລ້ວກະດຳເນີນການເລີຍພີ່ນ້ອງເອີຍເນາະ. ເອົ້າ ມັນບໍ່ໄໝ້ລາມບໍ່ນັ້ນນະ? ບໍ່. ຢ້ານມັນໄໝ້ພຸ້ນເນາະ. ໄປ ເຮົາໄປຫານັ່ງພຸ້ນແຫຼະເນາະ. ດຽວຊິໃຫ້ອັນນ່າທາງນ້ອງເພິ່ນຂອບໃຈທາງພໍ່ໃຈດີຄົນເກົ່າຄົນເດີມແຫຼະ ທີ່ຊື້ໄມ້ຊະລາແຫຼະເນາະ. ເພາະວ່າທາງພໍ່ເພິ່ນກະຝາກເງິນມາໃຫ້ຊື້ເຂົ້າເນາະ ສາມເປົາໃຫ້ກຸ້ມ ອັນວ່ານີ້ເລີຍລະວະເນາະ ກຸ້ມຂຶ້ນເຮືອນຂຶ້ນຊານ ເຮືອນແລ້ວເລີຍນະເນາະ. ສາມເປົາເດ້ ສ່ຳຊິກິນບາດນີ້ເນາະ. ປົກກະຕິເປົາໜຶ່ງນີ້ປະມານຈັກມື້ ຖ້າວ່າເຮົາກິນອັນນັ້ນດີໆ ຈັກເດືອນຫັ້ນນະ? ເດືອນ ເອົາແມ່ນ ເດືອນປາຍ ປະມານເດືອນບໍ່? ໂດຍ. ເປົາໜຶ່ງນີ້ນະ? ໂດຍ. ຄຳວ່າເຮົາ ອັນແບບບໍ່ໄດ້ກິນ ແບບວ່າເຮັດວຽກເຮັດຫຍັງນີ້ນະ? ໂດຍ. ປະມານເດືອນປາຍເນາະ? ໂດຍ ປະມານເດືອນປາຍ ປະມານນີ້. ກໍຄືອັນວ່າ ມີວຽກຊິກະຊິອັນວ່າເປືອງແດ່ເນາະ? ໂດຍ. ມີວຽກກໍເປືອງແດ່ພີ່ນ້ອງ ເພາະວ່າເຮົານີ້ແຫຼະ ໜຶ້ງໃຫ້ຊ່າງກິນນຳເນາະ. ໂດຍ. ບາງເທື່ອເພິ່ນບໍ່ໄດ້ເມືອ ແຕ່ວ່າສ່ວນຫຼາຍເພິ່ນບໍ່ໄດ້ເມືອກິນຢູ່ເຮືອນເນາະ. ໂດຍ. ແຕ່ວ່າຄຳເຮົາບໍ່ມີເຂົ້າ ເພິ່ນກໍເອົາເຂົ້າມາແມ່ນບໍ່? ໂດຍ. ສ່ວນຫຼາຍກໍ ລາວກໍຫາປູຫາປາເນາະ ໃຫ້ທາງຊ່າງກິນ. ຖືວ່າປານີ້ ທາງປະຕູລາວນີ້ໃສ່ໝານນະພີ່ນ້ອງເນາະ. ໂດຍ. ປາດຸກ ໂຕໃຫຍ່ດີຊ່ຳບໍ່? ໂດຍ. ເພາະວ່າເຫັນໂຕນະມື້ນັ້ນຊ່ຳນີ້ເລີຍພີ່ນ້ອງ. ແຕ່ວ່າປາດຸກພັນບໍ່ ບໍ່ຮູ້ວ່າປາດຸກນີ້ເນາະ. ປາດຸກພັນ. ປາດຸກພັນເນາະ. ໂດຍ. ແຕ່ວ່າປາດຸກພັນນີ້ມັນຊິຫຼຸດອອກຈາກບໍ່ເຂົາເດ້ເນາະ ແບບວ່າເພິ່ນລ້ຽງນີ້ມັນອອກເນາະ ມັນອອກແລ້ວມັນມາຕາມເຊນີ້ເດ້. ປາດຸກນີ້ມັນໃຫຍ່ເນາະ. ໂດຍ. ຄຳວ່າເຈົ້າເຫັນຢູ່ໃນວັດຍັງໃຫຍ່ ຊ່ຳຂານະ ປາດຸກນະ ໂຕໃຫຍ່ ຕົກໄປນະ ພໍດີປາມັນກັດກິນເດ້. ໂຕໃຫຍ່ແລ້ວ ອ້າປາກ ໂອ້ຍ ມັນອາຍ ໃນວັດເດ້ ໂຕໃຫຍ່ ໃຫຍ່ດີ. ພາລູກໄປເກືອປາ ມັນກໍໂຕໃຫຍ່ໆ ມັນຢູ່ໃນວັດເດ້ ມັນກິນອີ່ມເນາະ. ເອົາເນາະ ມື້ອື່ນຖ້າວ່າມັນແດດມັນຫຍັງ ລົງຫາສອນກຸ້ງສອນຫຍັງເນາະ. ໂດຍ. ທາງເມືອງພີ່ນ້ອງເອີຍ ມື້ນີ້ມັນອາກາດເຢັນມັນໜາວເນາະ. ໂດຍ. ມື້ວານນີ້ກໍໄປຫາໜໍ່ໄມ້ລາວກໍໄດ້ ແກງໃຫ້ຊ່າງກິນເລີຍວານນີ້. ໂດຍ. ເນາະ ໃສ່ແກງ ຂ້ອຍ ແຊບຢູ່ບໍ່? ແຊບຢູ່. ຮະ? ບໍ່ມີຂອງປຸງ. ບໍ່ມີຫຍັງ? ບໍ່ມີອັນນັ້ນ ບໍ່ມີປາແດກ ແລ້ວກໍບໍ່ມີ ຫຼາຍຊະນິດ ບໍ່ມີ ມີແຕ່ອັນນັ້ນ. ມີໃສ່ຫຍັງແດ່ ອັນເຈົ້າໃສ່ນະ? ໃສ່ບວບ ໃສ່ໝາກບວບ ແລ້ວກະອັນນັ້ນ ແລ້ວກະຜັກເນົ່າ. ຜັກເນົ່ານີ້ຄືຜັກຄະເນາະ? ໂດຍ. ຜັກເນົ່າ ເນົ່າດີນະ. ຜັກເນົ່ານີ້ຜັກຄະເນາະ ແຕ່ວ່າບ່າວບຸນບໍ່ກິນນະ ມັນເໝັນ ເໝັນແຮງເນາະ. ບາງຄົນມັກກໍວ່າຫອມເນາະ ແຕ່ວ່າສຳລັບບ່າວບຸນນີ້ບໍ່ໄດ້ກິນເນາະ. ຫຼືວ່າຊະອົມ ພີ່ນ້ອງເນາະ ພາສາໄທເອີ້ນຊະອົມຕິ? ແມ່ນແລ້ວເນາະ. ບໍ່ຢາກຈື່ແລ້ວພີ່ນ້ອງ ເພາະວ່າມາລາວກະ 3-4 ປີແລ້ວເນາະ ຊິເຂົ້າ 5 ປີແລ້ວມາຢູ່ ເພາະວ່າບໍ່ໄດ້ໄປອັນນ່າ ເຮັດວຽກຢູ່ພຸ້ນເນາະ. ຕັ້ງແຕ່ກັບມາກໍບໍ່ໄດ້ໄປເຮັດວຽກຢູ່ພຸ້ນເລີຍ ມັນກໍຍັງຫຼົງໆລືມໆແຫຼະ ອັນເຮົາເຄີຍເອີ້ນເດ້ເນາະ. ແຕ່ກີ້ເຮົາຢູ່ພຸ້ນນະ ເຮົາໄປຊື້ມາກິນອີ່ຫຍັງກໍພໍຮູ້ຢູ່ເນາະ. ມາຢູ່ບ້ານກໍໂດນແລ້ວພີ່ນ້ອງເອີຍເນາະ. ມີແຕ່ວ່າທ່ຽວໄປຂ້າມໄປມຸກເລັກໆນ້ອຍໆ ພີ່ນ້ອງເອີຍ. ຍັງເຫຼືອຈັກຕັບບຸນີ້ ນັບເບິ່ງດູ ແຖວລະຫ້າບໍ່? ໂດຍ. ແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 ຍັງ 17 ຕັບ. ເຫຼືອ 17 ຕັບ. ໂດຍ. ເພາະວ່າມັນ 24 ເນາະ. ໂດຍ. ອັນນີ້ເທົ່າກັບຈັກແຜ່ນ ອັນນີ້ຫ້າເນາະ. ໂດຍ. 25 ເນາະ ແມ່ນບໍ່? ແຖວນັ້ນ ແຖວ 25 ແຜ່ນບໍ່? ແມ່ນບໍ່? ບໍ່ແມ່ນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17. ເອົາ ດຽວຕິດຕາມເບິ່ງນຳກັນເນາະວ່າເລື່ອງບານຊິມີທາງໃດມາ ພີ່ນ້ອງເນາະ. ແຕ່ວ່າໜ້າຈະມີມາຢູ່ດອກເນາະ. ເຫັນທາງບ່າວຈັນເພິ່ນວ່າຢູ່ພຸ້ນນະເນາະ. ສ່ວນຕົວນີ້ຖືວ່າວິດວາງແລ້ວ ຕົວນີ້ເນາະ ຮຽບຮ້ອຍແລ້ວ. ມີແຕ່ວ່າບຸນຊິໄປເຂົ້າມາວັນນີ້ ດຽວຊິຫາຊື້ນັອດໃຫ້ເພິ່ນກ່ອນ ເພາະວ່ານັອດສັ່ງໃນຮ້ານເພິ່ນມັນບໍ່ມີ ມັນມີຢູ່ແຕ່ມັນສັ້ນພີ່ນ້ອງ ສັ້ນປະມານ ມັນຍິງບໍ່ໄດ້. ອັນໂຕມັນຍາວໄດ້ຢູ່ຖົງດຽວມື້ວານນີ້ ຮ້ານຫວຽດກໍບໍ່ມີ ສອງຮ້ານ ມີແຕ່ອັນສັ້ນໆເນາະ ເຮົາກໍເອົາມາຍິງມັນບໍ່ເຖິງບາດນີ້ເນາະ. ແຕ່ວ່າມື້ນີ້ຍັງບໍ່ເບິດດອກເນາະ ມື້ອື່ນນະເບິດແທ້ ແຕ່ວ່າດຽວຊິຫາຊື້ກ່ອນເນາະ. ເບິ່ງອັນນ່າ ຫຼາຍໆຮ້ານເນາະ ໄປຮ້ານຈັ່ງໃດກໍບາດນີ້ເນາະ ຮ້ານໃຫຍ່ກໍເບິດ ຫາຮ້ານນີ້ອີກເທື່ອໜຶ່ງ. ເອົາເນາະ ມື້ນີ້ກະຊື້ເຂົ້າມາໃຫ້ທາງນ້ອງບຸດເນາະ ແລະຄອບຄົວແດ່ໄວ້ກິນເນາະ. ເປົາໜຶ່ງ 550,000 ເນາະ ຊື້ມາສາມເປົາເນາະ. ທາງພໍ່ເພິ່ນຝາກເງິນມາ 100 ບ່າວບຸນກໍຊື້ສົ່ງຊື້ໄຂ່ເບິດເລີຍເນາະ ບໍ່ໄດ້ໃຫ້ເຫຼືອ. ພໍ່ເພິ່ນຝາກມາເພີ່ມອີກເນາະ ເຫັນວ່າມື້ນັ້ນຊື້ເຂົ້າໂລເຂົ້າປ໋ອງກິນແດ່ເດ້ ມື້ນີ້ລາວກໍໃຫ້ຈັດໃຫ້ສາມເປົາເລີຍ. ໂດຍ. ກິນໄລຍະຍາວເຕີບບາດນີ້ເນາະ. ໂດຍ. ພຸ້ນແຫຼະ ບໍ່ກຸ້ມຂຶ້ນເຮືອນກໍຈັກໜ່ອຍນະພີ່ນ້ອງ ເພາະວ່າຊ່ວງນີ້ເຮັດວຽກອັນກ່ຽວກັບເຮືອນກັບຊານເຮົາກໍເໜິ່ງຫຼາຍເນາະ. ໂດຍ. ປົກກະຕິນະພີ່ນ້ອງ ເໜິ່ງເພື່ອສົ່ງເພື່ອສ້າງເພິ່ນນຳເນາະ ເພື່ອພີ່ເພື່ອນ້ອງນະ ເພິ່ນມາຫຼິ້ນມາຫົວກິນນຳກັນເນາະ. ໂດຍ. ມີຫຍັງກໍກິນຊຸມແຊວກັນເນາະ. ເບິ່ງເດີ ເພິ່ນມາເບິ່ງເຮືອນງາມນະ ຫຼາຍຄົນເຕີບພີ່ນ້ອງເອີຍ. ນ້ອງບຸດນີ້ຊິບໍ່ໄດ້ຢູ່ເຮືອນງາມແລ້ວນີ້ເນາະ ເຮືອນແລ້ວເອົາຜົວເພິ່ນວ່າ. ມີບໍ່ຜູ້ບ່າວຈີບເພິ່ນ? ມີຢູ່. ຮະ? ມີຢູ່. ບ້ານໃດ? ບ້ານໃດ? ເວລາ. ຮະ? ຢູ່ເວລາ. ຢູ່ເວລາພຸ້ນ. ໂດຍ. ເຄີຍເຫັນກັນແລ້ວບໍ່? ບໍ່ເຄີຍ. ເຫັນແຕ່ອັນວິດີໂອຄໍນີ້. ໂດຍ. ລົມໂທລະສັບ. ຄົນທາງໃດ? ຄົນແບບວ່າອັນຄືກັນນີ້ບໍ່? ລາວໄທຄືກັນບໍ່ ຫຼືວ່າຜູ້ໄທ? ລາວເປັນຄົນລາວ. ຄົນລາວບໍ່? ໂດຍ. ລາວເຮັດວຽກຢູ່ບໍ່ຄຳ. ໂອ້ ລວຍເດ້ ເຮັດວຽກບໍ່ຄຳເນາະ. ກໍບໍ່ຮູ້. ເອົາ ເຮັດວຽກບໍ່ຄຳ ໂອ້ ເຈົ້າເນາະ ເງິນເດືອນດີຢູ່ຈັກ ດີໄດ໋ ແລ້ວກໍ ບາງເທື່ອທອງຕິດຊົງຕິດເສື້ອອອກມາເດ້. ບໍ່ທອງເດ້ ເພາະວ່າມັນມີບໍ່ທອງເນາະ ວິລະເນາະ. ໂດຍ. ເຊັ່ນວິລະນີ້ ອໍ ຜູ້ບ່າວເຮັດງານຢູ່ບໍ່ທອງ. ໂດຍ. ອ້າວ ເສດຖີໜ້າໃໝ່ເດ້ພີ່ນ້ອງເອີຍເນາະ ມີຜູ້ບ່າວເຮັດງານຢູ່ບໍ່ທອງ. ແຕ່ວ່າຍັງບໍ່ເຄີຍມາແບບວ່າພໍ້ກັນນີ້ຈັກເທື່ອ. ຍັງ ລາວວ່າຊິ ເດືອນ 2 ວັນທີ 14 ນີ້ ລາວວ່າຊິມາ. ມາ 14 ກຸມພາ. ໂດຍ. ເນາະ ຄົນປະມານຈັກປີ? 18 ປີ. ຮະ 18 ປີ. ໂດຍ. ຫຼໍ່ບໍ່ ຫຼໍ່ບໍ່? ກະວ່າຫຼໍ່ນະ ຂີ້ຮ້າຍກະມັກແນວ ຮະ ຂີ້ຮ້າຍກະມັກ. ເຫັນກັນໃນເຟສນີ້ ໃຜທັກຫາກັນກ່ອນ? ເຂົາທັກ ເຂົາທັກມາ. ໂດຍ. ສະບາຍດີບໍ່? ແມ່ນບໍ່? ບໍ່ແມ່ນ ແມ່ນວ່າທັກ ຮະ? ທັກແດ່. ທັກແດ່. ໂດຍ. ອໍ ຂໍຈີບເດີວ່າຕິ. ລາວວ່າມີແຟນແລ້ວບໍ່? ລາວວ່າຍັງ. ກໍເລີຍວ່າ ມາຄົບກັບອ້າຍໄດ້ບໍ່? ໄດ້. ຄົນແລກບໍ່ ຫຼືວ່າຈັ່ງໃດດຽວນີ້? ບໍ່ ເອົ້າ ຫຼາຍຄົນແລ້ວ. ຫຼາຍຄົນແລ້ວ. ໂດຍ. ຜ່ານມືຊາຍມາແລ້ວຫຼາຍຄົນ. ຖືວ່າຫຼາຍຄົນແລ້ວ. ໂດຍ. ຄົນກ່ອນນີ້ທາງໃດຊັ້ນ? ຫຼາຍຢູ່ ແຕ່ແຖວໃດກໍຄົບໝົດ. ຮະ? ບໍ່ອຶດ. ໂອ້ ແຕ່ວ່າບໍ່ເຄີຍເຫັນໜ້າຫຍັງກັນ ແບບວ່າມາແບບນີ້ບໍ່ ຫຼືວ່າຈັ່ງໃດ? ເຄີຍ. ເຂົາມາຫຼິ້ນ ມາຫຼິ້ນເຮືອນພີ້. ໂດຍ. ເພິ່ນມາເຫັນສະພາບເຮືອນນະ ເພິ່ນເຮັດວ່າແນວໃດບາດນີ້ ຕອນນັ້ນນະ? ກໍຄົບຄືເກົ່າຫັ້ນແຫຼະ. ຄືເກົ່າບໍ່? ໂດຍ. ອໍ ຢ້ານວ່າມາເຫັນສະພາບເຮືອນບໍ່ມີບ່ອນຢູ່ບ່ອນເຊົາ ແລ້ວໄປພາກັນໄປລົມໄປນັ່ງຫຼິ້ນກັນຢູ່ໃສ? ຢູ່ເຮືອນນ້ອງຫົວແຫຼະ ເຂົາມາຫຼິ້ນ. ອໍ ແຕ່ວ່າມາ ພາມາເຮືອນນີ້ບໍ່ເຄີຍບໍ່? ບໍ່ເຄີຍ. ບໍ່ເຄີຍມາເນາະ. ໂດຍ. ໂດຍ ກໍຖືວ່າກຳລັງຄົບຫາກັນພີ່ນ້ອງເນາະ. ຈັກເດືອນນະ? 2 ເດືອນ. 2 ເດືອນແລ້ວ 2 ເດືອນປາຍ. 2 ເດືອນປາຍແລ້ວພີ່ນ້ອງເອີຍເນາະ. ຄົນວິລະບໍ່? ບໍ່ແມ່ນ ບໍ່ແມ່ນຄົນວິລະເນາະ. ໂດຍ. ແຕ່ວ່າເຮັດວຽກຢູ່ບໍ່ທອງຊື່ ໆ. ໂດຍ. ຢູ່ວິລະ. ເອົາ ຄົບດູໃຈກັນໄປກ່ອນເນາະ. ບາງເທື່ອເນື້ອຄູ່ກັນກໍມີເນາະ. ຊິໄດ້ເມືອຢູ່ເຮືອນຜົວພຸ້ນແລ້ວນີ້ເນາະ. ເມືອເປັນລູກໃພ້ລາວລຸ່ມບໍ່ບາດນີ້? ຄົບຊື່ໆ ບໍ່ໄດ້ຄິດຢາກໄດ້ຜົວ. ຄົບມ່ວນຊື່ໆ. ໂດຍ. ຄົບມ່ວນ. ຫຼິ້ນມ່ວນບໍ່? ໂດຍ. ຈັກເຂົາມັກຈັກຫຼືບໍ່. ເອົ້າ ໂທຄູ່ມື້ບໍ່ຊັ້ນ ຫຼືວ່າຈັ່ງໃດ? ໂທຄູ່ມື້. ອໍ ໂທຄູ່ມື້ເນາະ. ໂດຍ. ໂດຍ ໂດຍ. ໄປຊັ້ນເນາະ ມີແຕ່ພຸ້ນແຫຼະ ດຽວຈຶ່ງອັນນ່າ ຫາຊື້ອັນນັອດໄວ້ໃຫ້ຊ່າງເພິ່ນກ່ອນເນາະ. ຫາເລາະເບິ່ງຮ້ານແຖວໃດມີແດ່. ເພິ່ນຊື້ມາແລ້ວບໍ່ ພີ່ນ້ອງເນາະ. ໂດຍ. ມື້ນີ້ກໍຊື້ເຂົ້າຈັດໜັກຈັດເຕັມເລີຍເນາະ ສາມກະເປົາໃຫ້ເພິ່ນເລີຍມື້ນີ້ເນາະ. ໄຂ່ເນາະ ສີໄດ້ ຕົ້ມກິນບາດນີ້ ທອດກິນກໍໄດ້ເນາະ. ມັນເຫຼືອຈາກຊື້ເຂົ້າເນາະ ບ່າວບຸນກໍບໍ່ຈັກວ່າຊິຊື້ຫຍັງ ມອງເຫັນແຕ່ໄຂ່ນີ້ແລ້ວວ່າ ກໍເລີຍຈັດມາເລີຍເນາະ. ໂດຍ. ເອົາເປັນໄຂ່ມາເລີຍພີ່ນ້ອງເອີຍເນາະ. ໄປຊະເນາະ ຈັ່ງໃດກໍມີແຕ່ໃຫ້ທາງນ້ອງອັນນ່າ ຝາກຂອບອົກຂອບໃຈທາງພໍ່ລຸງໃຈດີຄົນເກົ່າເນາະ ທີ່ ໂດຍ ນີ້ແຫຼະເນາະ ຝາກເງິນມາໃຫ້ບ່າວບຸນຊື້ເຂົ້າໃຫ້ສູ່ເຈົ້າໄດ້ກິນເນາະ. ໂດຍ. ເອົາ ຂອບອົກຂອບໃຈທາງພໍ່ລຸງເພິ່ນແດ່ເດີ. ຂອບໃຈພໍ່ເດີທີ່ຊື້ເຂົ້າໃຫ້ນ້ອງ ແລະກະໄຂ່ໃຫ້ນ້ອງ. ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ແລະກະຂອບໃຈບ່າວບຸນນຳເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ສາທຸເນາະ. ໄປຊະເນາະ ມືດໆຊ້ຳມື້ນີ້ພີ່ນ້ອງເອີຍ ຄືຝົນຕົກຊ້ຳ. ບໍ່ແມ່ນມືດໃສ່ແວ່ນເດ້ພີ່ນ້ອງ ແວ່ນໃສຢູ່ ແຕ່ວ່າອາກາດມັນມືດມື້ນີ້ນະເນາະ. ເຢັນສະບາຍເນາະ ຂີ້ຄ້ານຮອດອາບນ້ຳ. ອາບນ້ຳຢູ່ບໍ່ມື້ນີ້? ອາບ. ເນາະ ໄປຊະເນາະ. ຈັ່ງໃດກໍບ່າວບຸນກໍຕ້ອງຂອບມຸກຂອບໃຈ ຂອບບຸນຂອບຄຸນທາງພໍ່ລຸງໃຈດີເນາະ ທີ່ບໍ່ອອກຊື່ສຽງນາມ ຝາກເງິນມາໃຫ້ທາງ ບ່າວບຸນຊື້ເຂົ້າຊື້ນ້ຳໃຫ້ນ້ອງບຸດເນາະ. ເອົາ ດຽວຕໍ່ໄປຍັງຊິມີເຊີໄພຣສ໌ຢູ່ພີ່ນ້ອງເອີຍເນາະ ສຳລັບນ້ອງບຸດເນາະ ແຕ່ບໍ່ຮູ້ວ່າຫຍັງນະເນາະ ຂອງໜັກອີກ. ໂດຍ. ຂອງໜັກອີກ ມື້ນີ້ຈັດໄປແລ້ວໜັກເນາະ. ໄປ ຈັ່ງໃດກະຂໍໃຫ້ພໍ່ລຸງຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ ວ່າຊິເຮັດທຸລະກິດການງານໃດກະຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກະຂໍໃຫ້ສຸຂະພາບຮ່າງກາຍແຂງແຮງ ແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເນາະ. ສາທຸເນາະ. ສາທຸ. ໄປແລ້ວ ຈັ່ງໃດກະພົບເຈີກັນໃໝ່ເນາະ. ສະບາຍດີເດີ. ສະບາຍ. ໄປໆ ພີ່ນ້ອງເອີຍ ເຢັນຈ່ອຍໆແລ້ວ ໂອ້ຍເນາະ. ໂອ້ຍ ເກືອບປີ້ນທ້ອງ ພີ່ນ້ອງເອີຍ.